ຕອນເຊົ້າຂອງວັນທີ 21 ພຶດສະພາ ປີ 2024 ນີ້, ເມືອງຮົ່ມ ແຂວງໄຊສົມບູນ ໄດ້ປະກາດຮັບຮອງບ້ານພູງູ ແລະ ບ້ານຫ້ວຍຊາຍ ເປັນບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ ຢູ່ທີ່ໂຮງຮຽນປະຖົມຫ້ວຍຊາຍ ດ້ວຍການເຂົ້າຮ່ວມຂອງທ່ານ ກົງຄຳ ສຸທຳມະວົງ ຮອງເຈົ້າເມືອງເມືອງຮົ່ມ, ມີທ່ານ ເຮີທາວ ດາພີຫຼວງ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ຫົວໜ້າ ຫຼື ຮອງຫົວໜ້າຫ້ອງການອ້ອມຂ້າງເມືອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນຂອງສອງບ້ານເຂົ້າຮ່ວມ. ໃນພິທີ ທ່ານ ຕົວເຮີ ຈະເລີນເຢຍປາວ ຮອງນາຍບ້ານພູງູ ໄດ້ຂຶ້ນລາຍງານສະພາບການຈັດຕັ້ງໃນການສ້າງບ້ານພັດທະນາແຮງງານ ແລະ ສະຫວັດດີການສັງຄົມ, ເຊິ່ງຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ສົມທົບກັບອຳນາດການປົກຄອງບ້ານ ເອົາໃຈໃສ່ສົ່ງເສີມສະຕິການອອກແຮງງານຂອງພໍ່ແມ່ປະຊາຊົນພາຍໃນບ້ານ ໃຫ້ມີຄວາມຮູ້ຄວາມສາມາດ, ມີສີມືແຮງງານ, ມີລະບຽບວິໄນ, ເປັນເຈົ້າການໃນການຄຸ້ມຄອງແຮງງານລາວຕ່າງປະເທດ, ເຮັດໃຫ້ປະຊາຊົນພາຍໃນບ້ານມີຄວາມສາມັກຄີປອງດອງ ແລະ ມີວຽກເຮັດງານທຳທີ່ຖືກຕ້ອງຕາມລະບຽບກົດໝາຍ, ຜ່ານການປະເມີນຕົວຈິງຕາມສາມມາດຖານໃນການສ້າງຄອບຄົວ ແລະ ຫົກມາດຖານໃນການສ້າງບ້ານພັດທະນາແຮງງານ ແລະ ສະຫວັດດີການສັງຄົມ. ແຕ່ລະມາດຖານແມ່ນບັນລຸ 80 ເປີເຊັນຂຶ້ນໄປ ແລະ ທ່ານ ເຢຍຈືລໍ ນາຍບ້ານຫ້ວຍຊາຍ ກໍໄດ້ຂຶ້ນລາຍງານການຈັດຕັ້ງໃນການສ້າງບ້ານພັດທະນາແຮງງານ ແລະ ສະຫວັດດີການສັງຄົມຂອງບ້ານ, ເຊິ່ງຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ສົມທົບກັບອຳນາດການປົກຄອງບ້ານ ເອົາໃຈໃສ່ສົ່ງເສີມສະຕິການອອກແຮງງານຂອງພາຍໃນບ້ານ ໃຫ້ມີຄວາມຮູ້ຄວາມສາມາດ, ມີສີມືແຮງງານ, ມີລະບຽບວິໄນ, ເປັນເຈົ້າການໃນການຄຸ້ມຄອງແຮງງານລາວຕ່າງປະເທດ, ເຮັດໃຫ້ປະຊາຊົນພາຍໃນບ້ານມີຄວາມສາມັກຄີປອງດອງ, ມີວຽກເຮັດງານທຳທີ່ຖືກຕ້ອງຕາມລະບຽບກົດໝາຍ, ຜ່ານການປະເມີນຕົວຈິງຕາມສາມມາດຖານໃນການສ້າງຄອບຄົວ ແລະ ຫົກມາດຖານໃນການສ້າງບ້ານພັດທະນາແຮງງານ ແລະ ສະຫວັດດີການສັງຄົມ. ແຕ່ລະມາດຖານແມ່ນບັນລຸ 80 ເປີເຊັນຂຶ້ນໄປ. ມາໃນຕອນທ້າຍ, ທ່ານ ກົງຄຳ ສຸທຳມະວົງ ຮອງເຈົ້າເມືອງເມືອງຮົ່ມ ໄດ້ມີຄຳເຫັນຕໍ່ພິທີ. ກ່ອນອື່ນທ່ານໄດ້ຍ້ອງຍໍຊົມເຊີຍຜົນງານທີ່ຍາດມາໄດ້ໃນຄັ້ງນີ້ຢ່າງສຸດອົກສຸດໃຈ. ພ້ອມດຽວກັນນີ້, ທ່ານຍັງໄດ້ຮຽກຮ້ອງໃຫ້ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນສອງບ້ານດັ່ງກ່າວ ຈົ່ງພ້ອມກັນຮັກສາຜົນງານໃນຄັ້ງນີ້ ຈົນສາມາດໄດ້ຮັບນາມມະຍົດໃນຄັ້ງຕໍ່ໄປ. ສິ່ງສຳຄັນແມ່ນອຳນາດການປົກຄອງບ້ານ ສົມທົບກັບຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ຈັດຝຶກອົບຮົມກົດໝາຍດ້ານແຮງງານໃຫ້ພໍ່ແມ່ປະຊາຊົນຜູ້ທີ່ມີອາຍຸ 18 ປີ ຫາ 45 ປີ ໃຫ້ໄດ້ຮັບການຝຶກອົບຮົມ 80 ເປີເຊັນຂຶ້ນໄປ ແລະ ໃຫ້ພໍ່ແມ່ປະຊາຊົນພາຍໃນບ້ານ ຈົ່ງມີສະຕິເຄົາລົບລະບຽບກົດໝາຍຂອງບ້ານເມືອງ, ສົ່ງເສີມຄວາມສາມັກຄີເປັນປຶກແຜ່ນ, ມີຄວາມຊ່ວຍເຫຼືອເຊິ່ງກັນແລະກັນ, ເພື່ອພ້ອມກັນສ້າງສາພັດທະນາບ້ານເມືອງ ໃຫ້ໄດ້ຮັບການພັດທະນາດີຂຶ້ນເທື່ອລະກ້າວ.